ບາຍດີພີ່ນ້ອງ ປ້ອງປາຍສູ່ຜູ້ສູ່ຄົນ ກັບຊ່ອງຄອບຄົວພໍ່ຢ້ຽມ Channel ຄືເກົ່າ. ມື້ນີ້ພາພີ່ພານ້ອງມາເບິ່ງບໍ່ກົບພີ່ນ້ອງ ບໍ່ກົບ ບໍ່ກົບ ໂອ້ ຫຼາຍບ່ອນ ຫຼາຍບ່ອນ ຫຼາຍບໍ່ຂອງເພິ່ນ. ໂອ້ ພື້ນທີ່ເພິ່ນກວ້າງ ພື້ນທີ່ເພິ່ນກວ້າງ ເພິ່ນເໝາະແກ່ການກະເສດປະສົມປະສານພີ່ນ້ອງເອີຍ. ພຸ້ນ ກະແມ່ນພີ່ນ້ອງ ຫຼາຍບໍ່ ພີ້ກະແມ່ນພີ່ນ້ອງ. ໂຕນີ້ເພິ່ນຄັດຂຶ້ນມາເດ້. ໂຕນີ້ເປັນພໍ່ພັນແມ່ພັນພີ່ນ້ອງ ພັນແມ່ພັນ ພັນແມ່ພັນໃຫຍ່. ນີ້ໄດ້ຈັກເດືອນແລ້ວຫົວໜ້າ? ໂຕນີ້ໄດ້ບໍ່ 3 ເດືອນ? 2 ເດືອນເນາະ ອາຍຸກຳລັງໄດ້ 2 ເດືອນ. ປະມານຈັກຮ້ອຍຢູ່ໃນນີ້ 200 ບໍ່? 200 ຊິພາພີ່ນ້ອງໄປເລາະເບິ່ງອີກບໍ່ຂອງເພິ່ນ ບໍ່ລ້ຽງກົບຂອງຫົວໜ້າແກ້ວເພິ່ນເດີ ບ້ານຕາເຄາະພີ່ນ້ອງ. ໃຜສົນໃຈຕິດຕໍ່ເດີ. ຂ້າພະເຈົ້າຊິຝາກເບີໄວ້ກ່ອງຄອມເມັນເດີພີ່ນ້ອງ. ຫຼາຍບໍ່ຂອງເພິ່ນ ຫຼາຍບໍ່. ນີ້ເປັນລູກ ເປັນລູກຮວກບໍ່ນີ້ຫົວໜ້າ? ລູກຮວກ ລູກຮວກເຮົາກໍໄດ້ທິດໜຶ່ງ ເຈົ້າຂອງເພິ່ນ 2 ທິດປາຍ 3 ທິດ. ຈັກເດືອນລະຊິໄດ້ອອກໂຕນີ້? ເປັນເດືອນເດີ 20 ກວ່າວັນ. ເສຍດາຍເນື້ອທີ່ ຄັນຊິຂຸດເປັນໜອງເລີຍ ກໍພໍໄດ້ປູກຜັກຍາມແລ້ງ. ແມ່ນແຫຼະ ເບິດລະດູກົບແລ້ວເຮົາກໍຮື້ຂຶ້ນ. ແມ່ນ ມັນເບິດແລ້ວໂຕນີ້ ເກັບເບິດແລ້ວ. ຊິຍ້າຍໂຕນີ້ລົງມາໃສ່ນີ້ບາດນີ້. ອໍ ອະນາໄມໜອງ ເຮັດມັນອອກ ເພາະວ່າຢາກໃຫ້ຮວກໃຫ້ມັນໄດ້ຫຼິ້ນຂີ້ດິນນະ. ໂຕມັນງາມ. ໄດ້ບໍ່? ໂຕນັ້ນກໍແມ່ນເດ້ເນາະ. ເກັບຄືນຈານລະຄືນ. ໂຕນີ້ຈຳໜ່າຍໄດ້ແລ້ວພີ່ນ້ອງ. ເບິດເດ້ ເຂົາມາເອົາ ເຂົາມາເອົາໄປຫຼາຍແລ້ວເນາະ ເວລາ 400-500 700-800. ຫຼາຍບໍ່ເນາະ. ວ່າຊິອະນາໄມອ່າງແລ້ວກໍເອົາມາເຮັດໃໝ່ໃສ່ນີ້ອີກ. ມັນບໍ່ທັນລະເບີດໄຂ່. ຝາກກົດໄລ ກົດແຊ ກົດຕິດຕາມຄືເກົ່າເດີພີ່ນ້ອງ. ແລ້ວຊິພາໄປເບິ່ງຂັ້ນຕອນຕໍ່ໄປ ຂ້າພະເຈົ້າມາປັ່ນເອົາແນວພັນນຳເພິ່ນ ແລ້ວມາປັ່ນເອົາລູກຂອງເພິ່ນໄປລ້ຽງນຳ. ໃຜສົນໃຈມັກລ້ຽງ ມັກການກະເສດພີ່ນ້ອງ ຕິດຕໍ່ມາໄດ້ເດີ.